ສຳລັບວິທີການໃຊ້ງານລະບົບຮ້ານຂາຍໂທລະສັບ ຫຼືວ່າຂາຍເຄື່ອງຄອມພິວເຕີ ເຄື່ອງໄອທີເນາະ, ເຮົາເຂົ້າສູ່ລະບົບ ແລ້ວກະເລີ່ມແລກກະໃສ່ບັນຊີແອດມິນ ແລ້ວກະລະຫັດ 123 ເນາະ, ແລ້ວກະກົດເຂົ້າສູ່ລະບົບ. ຫຼັງຈາກເຂົ້າສູ່ລະບົບແລ້ວ ໜ້າວຽກທີ່ເຮົາຕ້ອງເຮັດຄັ້ງແລກກໍຄືມາຕັ້ງຄ່າລະບົບກ່ອນ. ຕັ້ງຄ່າລະບົບແມ່ນຢູ່ບ່ອນນີ້ເຮົາໃສ່ຊື່ເນາະ, ຊື່ຮ້ານຂອງເຮົາ ແລ້ວກໍເບີໂທ ແລ້ວກໍນີ້ເປັນທີ່ຢູ່ຂອງເຮົານີ້ ແລ້ວກໍອາກອນນີ້ມີບໍ່? ຖ້າມີກໍໃສ່ເປັນເປີເຊັນ, ຖ້າ 10% ກໍໃສ່ແບບນີ້. ແລ້ວກໍຢູ່ນີ້ກໍຈະເປັນໂລໂກ້, ສາມາດກົດເລືອກໂລໂກ້ເຮົາ ແລ້ວກໍໄປເລືອກຮູບພາບໂລໂກ້ເຂົ້າມາ. ອັນນີ້ກໍຈະເປັນ QR ແບບຮູບພາບຕົວນີ້ QR ແບບຮູບພາບກໍຄືຈະເປັນ QR ແບບນີ້ເນາະ. ຄືສົມມຸດວ່າ ບໍ່ແມ່ນ ເຮົາກໍໄປຄອບມາແບບນີ້ກ່ອນ ນີ້ ຄອບມັນໄດ້ແຕ່ຂ້າງນີ້ ຮັບເຂົ້າມາ. ຫຼືຖ້າບໍ່ມີ QR ແບບຮູບພາບ ເຮົາມີ OnePay ເນາະ, ເອົາກ້ອງໂທລະສັບເຮົາໄປສະແກນ OnePay ຂອງເຮົາ ແລ້ວເຮົາຈະໄດ້ລະຫັດແບບນີ້ຂຶ້ນມາ ຈະເປັນລະຫັດຂອງບັນຊີທະນາຄານເຮົາ ຂອງ OnePay ເນາະ, ບໍ່ແມ່ນບັນຊີທະນາຄານທຳມະດາ. OnePay ຜູ້ທີ່ໄດ້ຕັ້ງ OnePay ກັບທະນາຄານການຄ້າເນາະ ເອົາມາໃສ່ຢູ່ນີ້ກໍໄດ້. ຕົວນີ້ຈະເປັນ QR ສຳລັບເວລາສ້າງໃບບິນມາ ຈະມີ QR ຢູ່ທ້າຍບິນຫັ້ນ, ຍອດເງິນຈະຂຶ້ນຕາມຍອດບິນອັດຕະໂນມັດເລີຍ ຖ້າໃສ່ QR ແບບນີ້ເນາະ. ແຕ່ຖ້າເຮົາບໍ່ມີກໍໃສ່ QR ເປັນຮູບພາບທຳມະດາແບບນີ້ກໍໄດ້ ຫຼືຈະບໍ່ໃສ່ກໍໄດ້ເນາະ. ແລ້ວກໍຢູ່ນີ້ຈະເປັນຂໍ້ຄວາມທ້າຍບິນ, ເຮົາຈະໃສ່ເປັນເງື່ອນໄຂການຮັບປະກັນກໍໄດ້ ຫຼືຈະໃສ່ຄຳວ່າແບບນີ້ກໍໄດ້. ແລ້ວກໍປະເພດໃບບິນເລີ່ມຕົ້ນ ເຮົາຈະໃຫ້ເປັນໃບບິນຂະໜາດຫຍັງ 80 ຫຼືວ່າ A4 ເນາະ. ຖ້າເຮົາເປັນເຄື່ອງປຣິນເຕີນ້ອຍ ກໍຕ້ອງເປັນຂະໜາດ 80, ຖ້າເປັນປຣິນເຕີສີທົ່ວໄປກໍໃສ່ເປັນ A4 ເນາະ. ແລ້ວກະໃບບິນນີ້ສາມາດຕັ້ງໄດ້ ຖ້າວ່າເຮົາໃຊ້ຢູ່ອັນນ່າ ອອບລາຍເນາະ, ໂປຣແກຣມເຮົາເປັນອອບລາຍ ເຮົາສາມາດຕັ້ງວ່າປິ່ນຜ່ານເບຣາເຊີກໍໄດ້ ຫຼືວ່າ IP ກໍໄດ້. ຖ້າເປັນ IP ກໍມີແຕ່ເອົາ IP ເຄື່ອງພິມມາຕີໃສ່ ແລ້ວກໍປຣິນເຕີເຮົາຕ້ອງສຽບສາຍແລນເນາະ ເຂົ້າກັບເຣົາເຕີອິນເຕີເນັດແບບນີ້ເນາະ. ແຕ່ໂດຍທົ່ວໄປກໍໃຊ້ແບບນີ້. ແລ້ວກໍອັນນີ້ກໍຈະເປັນຕັ້ງຄ່າການສະແດງຜົນໜ້າໃບບິນ. ເຖິງວ່າເຮົາຕັ້ງຄ່າຈຳພວກນີ້ຮຽບຮ້ອຍໝົດແລ້ວກໍຢ່າເນາະ, ແຕ່ວ່າເຮົາສາມາດປິດການສະແດງໄດ້ນະ. ໜ້າໃບບິນບໍ່ຢາກໃຫ້ສະແດງໂລໂກ້ ມັນປິດໄວ້ແບບນີ້. ແລ້ວກໍ QR ໂຄດຈຳພວກນີ້ກັບຕົວນີ້ສາມາດປິດໄດ້. ແລ້ວກໍອາກອນທີ່ເຮົາຕັ້ງໄປເມື່ອກີ້ເນາະ, ຖ້າເຮົາບໍ່ຢາກມັນສະແດງກໍປິດໄດ້. ແລ້ວກະຖ້າວ່າເຄື່ອງຂາຍເຮົາ ຫຼືຄອມເຮົາມີສອງຈໍ ສາມາດເປີດຕົວນີ້ໃຫ້ມັນເປີດຈໍລູກຄ້າອັດຕະໂນມັດ. ເວລາມີຈໍສອງຈໍນະ ມັນກໍຈະໄປສະແດງອີກຈໍໜຶ່ງຢູ່ຈໍລູກຄ້າ ທີ່ເປັນຈໍທາງຫຼັງຂອງຄອມເຮົາເນາະ, ກໍຈະແມ່ນແບບນີ້ ສາມາດເປີດໄດ້. ແຕ່ຖ້າຈຸດໃດບໍ່ໃຊ້ກໍແມ່ນປິດ ແລ້ວກໍກົດບັນທຶກຂໍ້ມູນນີ້. ແລ້ວກະຈັດການອະນຸຍາດຂອງພະນັກງານຂາຍ, ບັນຊີພະນັກງານຂາຍທີ່ເຮົາສ້າງຂຶ້ນມານະ, ຢາກໃຫ້ເຂົາເຂົ້າໜ້າໃດແດ່. ປົກກະຕິກໍຈະເຂົ້າໄດ້ແຕ່ໜ້າຂາຍ. ຖ້າຢາກໃຫ້ເຂົ້າໜ້າໃບສະເໜີລາຄາໄດ້ ຫຼືວ່າລາຍການຂາຍໄດ້, ຈຸດນີ້ກໍເປີດໄປເນາະ. ແຕ່ວ່າແນະນຳວ່າໃຫ້ເຂົ້າໄດ້ແຕ່ໜ້ານີ້ກໍໄດ້ລະ, ເຂົ້າແຕ່ໜ້າຂາຍ ໜ້າໂພສນີ້ກໍໄດ້ ແລ້ວກໍບັນທຶກ. ແລ້ວກໍຕັ້ງຄ່າການໃຊ້ເມນູ, ຖ້າວ່າຮ້ານເຮົາມີບໍລິການສ້ອມແປງ ກໍເປີດໂມດູນຕົວນີ້ຂຶ້ນມາ, ມັນກໍຈະມີບໍລິການສ້ອມແປງຂຶ້ນມາ. ຖ້າວ່າເຮົາປິດແລ້ວເຮົາກົດບັນທຶກ ຢູ່ນີ້ຈະຫາຍໄປ ຕົວນີ້ເນາະ. ແລ້ວກໍຈະມີອັນນີ້ລະບົບລາຍງານຄອມມິດຊັນຂອງພະນັກງານ. ກໍລະນີຮ້ານເຮົາມີການຂາຍແລ້ວ ໃຫ້ເງິນຄອມມິດຊັນກັບລູກຄ້ານະ, ສາມາດເປີດໃຊ້ຟັງຊັນຕົວນີ້ໄດ້. ແລ້ວກໍລະບົບເງິນເດືອນເນາະ ສາມາດເປີດໃຊ້ໄດ້. ແຕ່ຖ້າເຮົາບໍ່ໃຊ້ແລ້ວກໍປິດກ່ອນ, ປິດອອກ ແລ້ວກໍກົດບັນທຶກ. ແຕ່ລະສ່ວນຈະບັນທຶກຂອງໃຜຂອງລາວຢູ່ນີ້ເນາະ. ອັນນີ້ເມນູຕັ້ງຄ່າ. ຫຼັງຈາກຕັ້ງຄ່າຮຽບຮ້ອຍແລ້ວເນາະ, ເຮົາມາເບິ່ງປະເພດການຊຳລະນີ້ຕື່ມ. ປະເພດການຊຳລະນີ້ ໂດຍທົ່ວໄປກໍຈະມີເປີດໃຫ້ ກໍຈະເປັນຕົວນີ້ TCL ONE ຫຼືວ່າເງິນໂອນນີ້ກັບອັນນ່າ ເງິນສົດຄ້າງຊຳລະ. ຕົວນີ້ເຮົາບໍ່ຕ້ອງລຶບເນາະ, ສອງອັນນີ້ເນາະ ປະໄວ້ເລີຍ. ຕົວນີ້ກໍເປີດໃຊ້ງານໄວ້. ແລ້ວກໍຖ້າສົມມຸດວ່າຕົວນີ້ເຮົາຈະແກ້ໄຂ ແລ້ວກໍກົດນີ້ ກໍຈະມີໃສ່ຊື່ເນາະ, ປ່ຽນຊື່ ແລ້ວກໍປະເພດ ມັນກໍຈະເປັນປະເພດໂອນ. ແລ້ວກໍໃສ່ QR ແບບຮູບພາບ ແລ້ວກໍ QR ແບບໄດນາມິກ ກໍຄືແບບເກົ່າທີ່ເຮົາຕັ້ງຄ່າຢູ່ນັ້ນບໍ່? ເອົາ QR ທຳມະດາມາໃສ່ຢູ່ນີ້ກໍໄດ້ ຫຼືຊິເອົາ QR ທີ່ເຮົາສະແກນມາຈາກ OnePay ເຮົາໄດ້ລະຫັດມັນຫັ້ນນະ ເອົາມາໃສ່ຢູ່ນີ້. ອັນນີ້ມັນຈະສະແດງຢູ່ໜ້າຈໍລູກຄ້າ. ອັນຢູ່ທີ່ເຮົາຕັ້ງຄ່າຢູ່ບ່ອນໂຕນີ້ນີ້ເນາະ ອັນນີ້ຈະແມ່ນສະແດງຢູ່ໃນໃບບິນ ໂຕນີ້ສະແດງໃນໃບບິນ ແຕ່ວ່າໂຕນີ້ຈະແມ່ນຈະສະແດງຢູ່ໃນຈໍລູກຄ້າ ກໍລະນີເຮົາມີຈໍລູກຄ້າ. ຖ້າວ່າບໍ່ຢາກໃຊ້ງານກໍປິດໄດ້ເນາະ ປິດນີ້ ບັນທຶກນະ. ນີ້ໂດຍທົ່ວໄປກໍຈະໃຊ້ເງິນສົດຕິດໜີ້ ແລ້ວກະເງິນໂອນ ເງິນໂອນກໍຈະເປັນ Visa One ຫຍັງນີ້ກໍໄດ້. ແລ້ວສະກຸນເງິນ ເຮົາກໍມາຕັ້ງສະກຸນເງິນໂຕນີ້ເນາະ. ສະກຸນເງິນຫຼັກໆ ເຮົາກໍຈະຕັ້ງເປັນເງິນກີບ ນີ້ ຕັ້ງເປັນເງິນກີບ ລະຫັດສັນຍະລັກ ອັນນີ້ອັດຕາແລກປ່ຽນມັນກໍຈະຕ້ອງເປັນໜຶ່ງຢູ່ແລ້ວ ອັນເລກສູນທາງທ້າຍບໍ່ເປັນຫຍັງນັ້ນເນາະ. ແລ້ວກະຖ້າມີເງິນສະກຸນອື່ນ ເງິນບາດກໍມາແກ້ໄຂ ເງິນບາດເທົ່າໃດ 650 ກໍໃສ່ 650 ອັນເລກສູນທາງທ້າຍນີ້ບໍ່ເປັນຫຍັງ. ຖ້າຢາກເພີ່ມຕື່ມກໍເລືອກໄດ້ ໃສ່ຕາມນີ້ເນາະ ແລ້ວກໍໃສ່ອັດຕາແລກປ່ຽນ. ແລ້ວຖ້າຈະໃຫ້ສະກຸນໃດເປັນສະກຸນຫຼັກ ແມ່ນກົດຕິກໃສ່ນີ້ ຈະເປັນສະກຸນຫຼັກ ເຫັນບໍ່? ປຶບ ເຫັນບໍ່? ເງິນບາດຈະເປັນສະກຸນຫຼັກແລ້ວ ອັດຕາແລກປ່ຽນມັນຈະເປັນໜຶ່ງ ແຕ່ເງິນກີບກໍຕ້ອງມາແກ້ໄຂໃໝ່. ສະນັ້ນເຮົາຈະໃຊ້ເປັນເງິນກີບເປັນສະກຸນເງິນຫຼັກ. ໂອເຄ ອັນນີ້ເງິນບາດ 650 ອັນນີ້ເນາະ. ແລ້ວກະຮຽບຮ້ອຍເນາະ ໜຶ່ງ ຕັ້ງຄ່ານີ້ ສອງ ຕັ້ງຄ່າເພຈຊຳລະ ສາມ ກໍຄືສະກຸນເງິນ ແລ້ວກະສີ່ ແມ່ນການລົບຂໍ້ມູນ. ການລົບຂໍ້ມູນ ຖ້າວ່າລະບົບເຮົາໄດ້ລົບຂໍ້ມູນໃຫ້ແລ້ວ ກໍບໍ່ຈຳເປັນຕ້ອງມາເມນູນີ້ກໍໄດ້ເນາະ. ການລົບຂໍ້ມູນ ໃຫ້ຕິກຕົວນີ້ ຂໍ້ມູນການຂາຍທັງໝົດ, ຂໍ້ມູນການຈັດຊື້ທັງໝົດ, ຂໍ້ມູນລາຍຈ່າຍທັງໝົດ, ປະຫວັດການປັບສະຕັອກ ແລ້ວກະລຶບສິນຄ້າທັງໝົດ. ອັນລູກຄ້ານີ້ບໍ່ລຶບກໍໄດ້ ແລ້ວກໍໃສ່ລະຫັດ 1 2 3 ແບບນີ້ ແລ້ວກໍກົດຢືນຢັນ. ກົດຢືນຢັນ ມັນຈະລຶບຂໍ້ມູນປະຫວັດທັງໝົດໃຫ້ເນາະ. ຫຼັງຈາກທີ່ມັນລຶບຮຽບຮ້ອຍເນາະ ເຮົາເຮັດ ໜຶ່ງ ສອງ ສາມ ສີ່ ມາແລ້ວ. ບາດນີ້ເຮົາຈະມາເວົ້າເລື່ອງລູກຄ້າ. ລູກຄ້າຢ່າງໜ້ອຍເຮົາຕ້ອງມີລູກຄ້າຜູ້ໜຶ່ງທີ່ເປັນລູກຄ້າທົ່ວໄປນີ້. ຈຳພວກນີ້ເຮົາສາມາດລຶບຖິ້ມໄດ້. ອັນນີ້ເຫັນບໍ່? ສາມາດລຶບຖິ້ມໄດ້. ເຮົາມີລູກຄ້າທົ່ວໄປແລ້ວ ເຮົາຕິກໃສ່ນີ້ໃຫ້ມັນເປັນລູກຄ້າເລີ່ມຕົ້ນ. ມັນຈະເປັນສີເຫຼືອງໃໝ່ຢູ່ບ່ອນລູກຄ້າເລີ່ມຕົ້ນນີ້ ລູກຄ້າທົ່ວໄປນີ້ເນາະ. ແລ້ວລູກຄ້າອື່ນໆທີ່ເຮົາຍັງບໍ່ມີ ເຮົາບໍ່ຢາກໃຊ້ກໍລຶບຖິ້ມແບບນີ້ເລີຍ. ເຫັນບໍ່? ອັນນີ້ມີລາຍການຂາຍແລ້ວ ລຶບບໍ່ໄດ້ ເຫັນບໍ່? ນີ້ ຖ້າເຮົາຣີເຊັດລະບົບແລ້ວ ເຮົາມາລົບ ມັນຈະລົບໄດ້. ນີ້ ອັນນີ້ກໍໜຶ່ງບິນ ເຫັນບໍ່? ອັນນີ້ມີ 19 ບິນ. ລູກຄ້າເລີ່ມຕົ້ນ ເວລາເຮົາເຂົ້າໜ້າຂາຍ ຈະແມ່ນເລືອກລູກຄ້າອັນນີ້ອັດຕະໂນມັດກ່ອນ. ສາມາດເພີ່ມຢູ່ນີ້ກໍໄດ້ລູກຄ້າ. ເປັນຈະໃສ່ຊື່ ເບີໂທ ຂໍ້ມູນຕ່າງໆ ແລ້ວກະລູກຄ້າເປັນລາຄາສົ່ງ ຫຼື ລາຄາຍ່ອຍ ສາມາດເລືອກໄດ້ເນາະ. ແລ້ວກະຜູ້ສະໜອງສິນຄ້າ ຕົວນີ້ກໍຄືແມ່ນເວລາເຮົາຈັດຊື້ສິນຄ້າເຂົ້າສະຕັອກນະ ມັນຈະໃຫ້ເລືອກຜູ້ສະໜອງສິນຄ້າ. ຄືສົມມຸດວ່າເຮົາຊື້ສິນຄ້າມາຈາກນະຄອນຫຼວງເນາະ ອາດຈະເປັນບໍລິສັດແອດໄວ ຫຼືວ່າມາຈາກໄທ ຫຼືວ່າສັ່ງອອນລາຍ ເຮົາກໍໃສ່ໄວ້ ອັນນັ້ນ ມາຈາກໄທ ເຮົາກໍໃສ່ວ່າຈາກໄທ. ຂໍ້ມູນຕົວອື່ນຊິໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ເຮົາກໍສາມາດເພີ່ມປະໄວ້ ຈະເປັນຜູ້ສະໜອງສິນຄ້າເຮົາ ແບບນີ້ເນາະ. ຜູ້ສະໜອງສິນຄ້າແລ້ວ ແລ້ວບາດນີ້ເຮົາຈັດການລູກຄ້າ ຜູ້ສະໜອງສິນຄ້າແລ້ວ ບາດນີ້ກໍມາເວົ້າເລື່ອງສິນຄ້າບາດນີ້. ເລື່ອງສິນຄ້າ ລາຍການສິນຄ້ານະ ກ່ອນທີ່ເຮົາຈະໄປເພີ່ມມັນເນາະ ເຮົາຕ້ອງມີໝວດໝູ່ສິນຄ້າກ່ອນນະ. ຄືໝວດໝູ່ສິນຄ້າທີ່ເພີ່ມໄວ້ຢູ່ນີ້ກໍຈະມີ ເຫັນບໍ່ ຄື Apple, Honor, Huawei ແບບນີ້ ເຄສ ຫຼືວ່າເຄື່ອງແຖມແບບນີ້ເນາະ. ເຮົາກໍສ້າງໄດ້ ເອົາຕາມໃຈເຮົາ ຈະລົບກໍລົບອອກຢູ່ນີ້ ນີ້ ຊິແກ້ໄຂກໍແກ້ໄຂຢູ່ນີ້. ຖ້າຢາກລົບຫຼາຍລາຍການ ຕິກຢູ່ນີ້ ເຫັນບໍ່ ເຮົາກໍສາມາດຕິກອອກໄດ້ ກົດລົບທີດຽວພ້ອມກັນແບບນີ້ເນາະ. ທີນີ້ເຮົາມີໝວດໝູ່ແລ້ວ ເຮົາກໍມາເບິ່ງລາຍການສິນຄ້າ. ລາຍການສິນຄ້າຂອງເຮົານີ້ນະ ເຂົ້າມາໃນໜ້ານີ້ເນາະ ສາມາດຄົ້ນຫາສິນຄ້າເຮົາຢູ່ນີ້ໂດຍບາໂຄດ ໂດຍຊື່ ຫຼືຈະເລືອກເປັນໝວດໝູ່ກໍໄດ້. ກໍຕົວຢ່າງເຄື່ອງແຖມນີ້ ມັນກໍຈະສະແດງແຕ່ສະເພາະອັນໃດທີ່ເປັນເຄື່ອງແຖມ. ອາໄຫຼ່ສ້ອມແປງນີ້ກໍງ່າຍໃນການຄົ້ນຫາເນາະ ບໍ່ຈຳເປັນແບບວ່າເລືອກທັງໝົດມາແລ້ວມາເລື່ອນ ແລ້ວກໍມາເລື່ອນໄປເທື່ອໜ້າເທື່ອໜ້າ ເສຍເວລາ. ທີນີ້ໃນໜ້ານີ້ມັນຈະມີເຄື່ອງມືຫຍັງແດ່ ລາຍການສິນຄ້າທີ່ເພີ່ມໄປແລ້ວເນາະ ກໍຈະມີປຸ່ມພິມບາໂຄດອັດຕະໂນມັດຢູ່ນີ້ ແລ້ວກໍເລືອກຂະໜາດບາໂຄດເນາະ. ນີ້ຈະພິມຈັກອັນ 10 ອັນ ກໍສາມາດເລືອກໄດ້. ຖ້າເປັນບາໂຄດອັນທີ່ຄະນະແນະນຳເນາະ ກໍຈະເປັນ 40x30 ເນາະ. ຕົວນີ້ເລືອກເປັນ 40x30 ຕາມຂະໜາດເຈ້ຍຂອງເຄື່ອງສະຕິກເກີບາໂຄດເຮົານີ້ ກໍເລືອກພິມ ນີ້ ສາມາດພິມ ເຫັນບໍ່? ອັນນີ້ເວລາເຮົາພິມບາໂຄດຫັ້ນນະ ເຄື່ອງປຣິນເຕີເຮົາຕ້ອງເລືອກເປັນ ຖ້າຊື້ຈາກຮ້ານເຮົາໄປເນາະ ກໍຈະເປັນ XP T202UA ເຮົາເລືອກເປັນອັນນີ້. ຖ້າວ່າເປັນຕົວນີ້ຈະແມ່ນເຄື່ອງປຣິນໃບບິນ ອັນນີ້ແມ່ນປຣິນສະຕິກເກີນີ້ເນາະ. ນີ້ ກໍຈະມີແບບນີ້ໃຫ້ເຮົາ ເຮົາສາມາດກົດປຣິນເລີຍ ຫຼັງຈາກເປີດເຄື່ອງປຣິນຫຍັງແລ້ວເນາະ. ຕົວນີ້ຫຼັງຈາກເຮົາໄດ້ແລ້ວເນາະ ອັນນີ້ກໍຈະມີການເບິ່ງຕົວເລືອກນີ້ ວ່າສິນຄ້າຕົວນີ້ມີຕົວເລືອກຈັກອັນ ສາມາດເບິ່ງ ອັນໃດກໍມີຕົວເລືອກດຽວ. ຕົວຢ່າງວ່າເບິ່ງຕົວອື່ນເນາະ ອັນນີ້ຕົວເລືອກດຽວ. ລອງເບິ່ງເປັນ Apple ເນາະ ຕົວນີ້ມີສາມຕົວເລືອກ. ກົດເບິ່ງ ເຫັນບໍ່? ກໍຈະມີສະເປັກມັນ ເຫັນບໍ່? ສະເປັກ 128 ກິກນີ້ມີຈັກເຄື່ອງໃນສະຕັອກ ເຫັນບໍ່? 128 ກິກສີຟ້ານີ້ມີຈັກເຄື່ອງ ແບບນີ້ເນາະ. ແລ້ວກໍສາມາດກົດແກ້ໄຂ ກົດລົບໄດ້ ແກ້ໄຂກໍຈະເຂົ້າໄປແກ້ໄຂລະບົບແບບນີ້. ເຮົາລອງມາເບິ່ງການເພີ່ມເນາະ ການເພີ່ມແມ່ນເຮົາເພີ່ມສິນຄ້າ ເນີ້ຍ ກໍຈະມີການເພີ່ມຢູ່ປະມານສີ່ແບບເນາະ. ໜຶ່ງກໍຄືສະຕັອກທົ່ວໄປ ສະຕັອກທົ່ວໄປນີ້ເຮົາເຮັດຫຍັງໄດ້ແດ່ ກໍຄືໃສ່ຊື່ເນາະ ຕົວຢ່າງວ່າເປັນທົດສອບ ແລ້ວກໍເລືອກໝວດໝູ່ ໝວດໝູ່ເຮົາແມ່ນຫຍັງ ອາດຈະເປັນເຄສ ຕົວຢ່າງເນາະ. ຖ້າວ່າເປັນສິນຄ້າທີ່ບໍ່ມີພວກອີມີ ຫຼື ຊີຣຽວນະ ເຮົາເອົາເປັນສະຕັອກແບບທົ່ວໄປ ອາດຈະເປັນເຄສ ຫຼືວ່າເປັນເຄື່ອງແຖມ ເປັນຫຍັງກໍຢ່າ ເປັນສາຍສາກຫຍັງກໍຢ່າເນາະ ອຸປະກອນອື່ນເນາະ ສາມາດໃຊ້ແບບນີ້ໄດ້ເລີຍ. ແລ້ວກະບາໂຄດ ຖ້າວ່າຢູ່ສິນຄ້າເຮົາຫັ້ນນະມີບາໂຄດຕິດມາແລ້ວ ເອົາບາໂຄດມາຍິງໃສ່ ຍິງມັນກໍຈະໄດ້ຕົວເລກຂຶ້ນມາເນາະ ແບບນີ້. ແຕ່ຖ້າມັນບໍ່ມີ ເຮົາສາມາດກົດສ້າງເອງອັດຕະໂນມັດ ແບບນີ້. ແລ້ວກະຈະຈັດສະຕັອກບໍ່ ອັນນີ້ມັນຈະເປີດນັບສະຕັອກໃຫ້ເນາະ. ຖ້າເປີດນັບສະຕັອກ ຕ້ອງໄປຊື້ສະຕັອກເຂົາແລ້ວຈຶ່ງຂາຍໄດ້. ຖ້າປິດ ຂາຍໄດ້ເລີຍ ບໍ່ຈຳເປັນຕ້ອງມີສະຕັອກ ແບບນີ້ເນາະ. ແລ້ວຕົວນີ້ແມ່ນເລືອກຮູບ ຮູບສິນຄ້າ ຖ້າວ່າມີຮູບ ເຮົາກໍເຂົ້າມາເລືອກຮູບເຮົາເນາະ. ຕົວຢ່າງວ່າ ແລ້ວກະຕົ້ນທຶນ ຊິໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ສົມມຸດວ່າຕົ້ນທຶນເຮົາຊື້ມາ 15,000 ລາຄາຂາຍຍ່ອຍເຮົາຂາຍເທົ່າໃດ? 25,000. ນີ້ລາຄາສົ່ງມີບໍ່? ຖ້າບໍ່ມີກໍບໍ່ຕ້ອງໃສ່. ຖ້າລາຄາສົ່ງຂາຍ 24,000. ຈຳນວນສະຕັອກ ສະຕັອກເຮົາຊິຂຽນເອງຢູ່ນີ້ເລີຍກໍໄດ້ ແຕ່ວ່າບໍ່ແນະນຳເນາະ ເຮົາໄປຈັດຊື້ເຂົາເອົາ ແບບນີ້. ອັນນີ້ເປັນສະຕັອກທຳມະດາ ຕົວຢ່າງ ປຶບ ອັນນີ້ເພີ່ມ ເຫັນບໍ່? ສະຕັອກທົ່ວໄປ ມີແຕ່ໜຶ່ງຕົວເລືອກ ກົດເບິ່ງກໍຈະມີແຕ່ໜຶ່ງຕົວເລືອກ ແບບນີ້ ລາຄາເທົ່ານີ້ ສີຍັງບໍ່ມີ ຂະໜາດບໍ່ມີ ເພາະວ່າເປັນສະຕັອກທຳມະດາ. ອັນນີ້ເປັນທົດສອບ ແລ້ວບັດນີ້ເຮົາລອງມາເພີ່ມຕື່ມອີກ ອັນນີ້ຈະເປັນທົດສອບທີສອງເນາະ ທົດສອບສອງ ຕົວຢ່າງ ຕົວນີ້ທົດສອບສອງຈະເປັນແບບບໍລິການ ເຫັນບໍ່? ບໍລິການກໍຄືຈະແຕກຕ່າງຈາກອັນນີ້ ເຫັນບໍ່? ບໍ່ມີການນັບສະຕັອກເລີຍ. ຖ້າເປັນບໍລິການ ກໍຄືອາດຈະເປັນພວກປົດລັອກໂທລະສັບ ຫຼືວ່າລົງວິນດອກວິນໂດ ຫຼືວ່າເຮັດອັນໃດທີ່ບໍ່ມີການຂາຍສິນຄ້າຕົວຈິງ ຈະເປັນບໍລິການຊີ້ນະ. ບາດນີ້ກໍເລືອກໝວດໝູ່ ອາດຈະເປັນຫຍັງກໍໄດ້ ຖ້າໝວດໝູ່ເຮົາກໍສ້າງຂຶ້ນມາໄວ້ ມີອັນໃດກໍເລືອກອັນນັ້ນ ເຫັນບໍ່? ນີ້ ຕົວຢ່າງເນາະ ອັນນີ້ບາໂຄດມີບໍ່? ຖ້າບໍ່ມີກໍສ້າງຂຶ້ນມາ ເລືອກຮູບ ຖ້າບໍ່ເລືອກກໍແລ້ວເນາະ. ຕົ້ນທຶນມີບໍ່? ແນ່ນອນບໍລິການບໍ່ຄ່ອຍມີຕົ້ນທຶນ ທີ່ວ່ານັ້ນ ເຮົາກໍໃສ່ລາຄາຂາຍເລີຍ. ສົມມຸດວ່າອັນນີ້ເປັນທົດສອບປົດລັອກຕົວຢ່າງເນາະ ລາຄາຂາຍເທົ່າໃດ? ລາຄາຂາຍກໍຄືລາຄາບໍລິການນັ້ນແຫຼະ 50,000. ລາຄາສົ່ງມີບໍ່? ຖ້າບໍ່ມີກໍບໍ່ໃສ່ ກົດບັນທຶກ. ເຫັນບໍ່? ເຮົາໄດ້ສອງອັນເນາະ ເປັນບໍລິການ ອັນນີ້ເປັນສະຕັອກທົ່ວໄປ. ບາດນີ້ມາເບິ່ງຕື່ມ ລອງເປັນອຸປະກອນທີ່ມີເລກຊີຣຽວອີມີ ກໍຄືພວກໂທລະສັບ ຄອມພິວເຕີ ແມ່ນຫຍັງຕ່າງໆເນາະ. ອັນນີ້ເຮົາກໍສາມາດໃຊ້ເປັນທົດສອບໂທລະສັບເນາະ. ເຮົາ າຈະໃສ່ຂຶ້ນຄຳວ່າທົດສອບໄວ້ທາງໜ້າເພື່ອຈື່ນີ້ເນາະ. ຕົວຢ່າງວ່າອັນນີ້ມັນເປັນຂຶ້ນກັບໝວດໝູ່ຍີ່ຫໍ້ໃດ ເຮົາກໍເລືອກມັນເປັນ Apple ເນາະ. ມັນມີບາໂຄດບໍ່? ຖ້າມັນບໍ່ມີກໍກົດສ້າງ, ຖ້າມັນມີຢູ່ກ້ອງມັນແລ້ວ ເອົາມາຍິງໃສ່ເລີຍ, ບໍ່ຈຳເປັນຕ້ອງພິມບາໂຄດໄປຕິດ. ອັນນີ້ມັນຈັດສະຕັອກຢູ່ແລ້ວເນາະ ນີ້ເນາະ. ບາດນີ້ ອັນນີ້ຮູບພາບ, ຖ້າວ່າມີຮູບພາບກໍເລືອກ, ຖ້າບໍ່ມີກໍບໍ່ເລືອກເນາະ. ມັນກໍຈະມີຕົວເລືອກຂຶ້ນມາ, ຕົວເລືອກສາມາດເພີ່ມໄດ້ນີ້. ຕົວຢ່າງວ່າ ໄຊແມ່ນຫຍັງເນາະ, ອັນນີ້ຈະເປັນ iPhone 12 128 GB ຕົວຢ່າງ. ສົມມຸດວ່າມັນມີ ໃສ່ແບບ 512 ແລ້ວເນາະ, 512 ນີ້ ນີ້ກໍໃສ່ແຕກຕ່າງກັນ ແລ້ວກໍສີ ອັນນີ້ສີຫຍັງ ສີຈະຕ່າງກັນບໍ່? ເອົາແຕ່ເຮົາຈະເຮັດເນາະ. ສົມມຸດວ່າແບບດຽວກັນນີ້ ມັນມີສີຂາວໄດ້ ສີດຳໄດ້ ກໍເພີ່ມຂຶ້ນມາຕິກໆນີ້ ກໍມາໃສ່. ຖ້າບໍ່ໃສ່ກໍລຶບອອກ. ບາດນີ້ລະຕົ້ນທຶນເທົ່າໃດ? ຕົ້ນທຶນສົມມຸດວ່າຕົວນີ້ 12 ລ້ານ ຕົວຢ່າງກໍໃສ່ແບບນີ້ເນາະ. ອັນນີ້ເທົ່າໃດ? 12 ລ້ານ ເພາະວ່າສະເປັກດຽວກັນ. ອັນນີ້ 512 ອາດຈະເປັນ 13 ລ້ານ. ລາຄາຂາຍຍ່ອຍເທົ່າໃດ? 15 ລ້ານ. ຕົວນີ້ກໍ 15 ລ້ານ, ຕົວນີ້ຈະເປັນ 17 ລ້ານ ຕົວຢ່າງເນາະ. ນີ້ ລາຄາສົ່ງມີບໍ່? ຖ້າມີກໍໃສ່ ຖ້າບໍ່ມີກໍບໍ່ໃສ່ເນາະ. ແລ້ວອັນນີ້ຈະເປັນຈຳນວນສະຕັອກເປັນສູນບໍ່? ເພາະວ່າຖ້າວ່າສົມມຸດວ່າເຮົາໄປຈັດຊື້ເຂົ້າມາໂດຍການຊື້ໂດຍເລກຊີຣຽວເນາະ ໜຶ່ງ ສອງ ເຫັນບໍ່? ເອົາຊີຣຽວມາຍິງໃສ່ ມັນຈະຂຶ້ນສະຕັອກເລີຍ ເປັນສາມ. ຕົວນີ້ເວລາຍິງເຮົາຕ້ອງເອັນເຕີ ແບບນີ້ ເອັນເຕີ ມັນຫົກລະ ອັນດຽວ ເຈັດ ເຫັນບໍ່? ແຕ່ຢູ່ນີ້ເຮົາບໍ່ໃສ່ຢູ່ນີ້ເທື່ອ ເຮົາຈະເຮັດວຽກເປັນລະບົບເນາະ. ເຮົາມີແຕ່ເພີ່ມເຂົ້າມາຮຽບຮ້ອຍແລ້ວກໍກົດບັນທຶກ. ເຮົາກໍຈະສະຕັອກເປັນສູນຢູ່ ເຫັນບໍ່? ນີ້ ມີຕົວເລືອກຢູ່ສາມ ກົດເບິ່ງຕົວເລືອກ ເຫັນບໍ່? ແຕ່ລະສະເປັກ ແຕ່ລະສີ ແຕ່ຍັງບໍ່ມີສະຕັອກ ບໍ່ມີລາຄາສົ່ງ. ມາເບິ່ງແບບສຸດທ້າຍບາດນີ້ ກໍຄືເປັນເຄື່ອງແຖມບໍ່ເກັບເງິນຕົວນີ້ເນາະ ຈະເປັນເຄື່ອງແຖມຕົວນີ້ ອາດຈະເປັນແຖມ ທົດສອບ ແຖມ ທົດສອບແຖມສາຍສາກ ຕົວຢ່າງເນາະ. ນີ້ກະສ້າງບາໂຄດຂຶ້ນມາ ຖ້າມັນບໍ່ມີເນາະ ແລ້ວກະເລືອກໝວດໝູ່ມັນເປັນອັນແຖມກໍໄດ້ ເອົາແຕ່ເຮົາຊິເລືອກໝວດໝູ່ນີ້ກໍຮູບພາບເນາະ. ຕົ້ນທຶນຊິໃສ່ກໍໄດ້ ບໍ່ໃສ່ກໍໄດ້. ຖ້າເປັນເຄື່ອງແຖມທີ່ມີຕົ້ນທຶນຊື້ເຂົ້າມາເນາະ ທີ່ເຮົາໄດ້ຊື້ ເຮົາກໍຕ້ອງໃສ່ຕົ້ນທຶນໃຫ້ມັນ. ຕົວຢ່າງວ່າຊື້ມາ 15 ພັນ ອັນນະ ລາຄາແຖມມັນຈະບໍ່ໃຫ້ໃສ່ເລີຍ ເຫັນບໍ່? ນີ້ ເພາະມັນເປັນເຄື່ອງແຖມ ຈະບໍ່ມີລາຄາຂາຍ. ເວລາເຮົາແຖມໄປ ມັນຈະຕັດແຕ່ຕົ້ນທຶນ ເປັນລາຍຈ່າຍໃຫ້ເຮົາ. ຈຳນວນສະຕັອກແມ່ນບໍ່? ຈຳນວນສະຕັອກ ເຮົາກໍບໍ່ເພີ່ມຢູ່ນີ້ກໍໄດ້ ເຮົາກໍໄປຈັດຊື້ເຂົ້າມາ. ບາດນີ້ເຮົາກໍບັນທຶກ. ທີນີ້ເຮົາຈະໄດ້ປະເພດເປັນແຖມ ຊີຣຽວ ເອມມີ ບໍລິການ ສະຕັອກທົ່ວໄປ ສີ່ອັນຄົບ. ກໍແບບນີ້ ແລ້ວສະຕັອກມັນຈະເປັນສູນ. ບາດນີ້ເຮົາຈະໄດ້ໃຫ້ມັນມີສະຕັອກເນາະ. ການເຮັດສະຕັອກເຂົ້າມາມີຢູ່ສອງວິທີ. ໜຶ່ງ ມາກົດແກ້ໄຂ ແລ້ວມາເພີ່ມຢູ່ນີ້ເລີຍ ສຳລັບແບບທົ່ວໄປ. ສຳລັບແບບເອມມີ ກົດຢູ່ນີ້ ແລ້ວເອົາເອມມີມາຍິງໃສ່ເປັນແຖວ ຍິງແລ້ວເອັນເຕີ ເອັນເຕີ ເອັນເຕີ ຂອງແຕ່ລະສະເປັກວ່າມີຈັກເຄື່ອງ ແບບນີ້ເນາະ. ອັນນີ້ວິທີທາງລັດ ແຕ່ວິທີທີ່ຖືກຕ້ອງແມ່ນເຂົ້າມາຢູ່ຈັດຊື້ ຈັດຊື້ສິນຄ້າເຂົ້າສະຕັອກນີ້ ເຫັນບໍ່? ນີ້ ເຮົາກໍມາສ້າງໃບຈັດຊື້. ອັນນີ້ຈະເປັນລາຍການຈັດຊື້ເກົ່າ ສ້າງໃບຈັດຊື້. ເຮົາມີສິນຄ້າທີ່ເພີ່ມຄຳວ່າທົດສອບໄວ້ເນາະ. ອັນນີ້ເຮົາເລືອກຜູ້ສະໜອງກ່ອນ ເພາະເຮົາ ສົມມຸດເຮົາຊື້ມາຈາກໄທ ເຫັນບໍ່? ຖ້າບໍ່ມີກໍກັບໄປເພີ່ມຜູ້ສະໜອງໄວ້ນະ. ເຮົາມີສິນຄ້າຫຍັງແດ່ເນາະ? ສາມາດສະແກນ ເອົາສິນຄ້າມາສະແກນ ຫຼືວ່າຄົ້ນຫາເນາະ. ເຮົາຈະໃຊ້ຄຳວ່າທົດສອບຄົ້ນຫາ ນີ້ ທົດສອບ ທົດສອບເຮົາມີຈັກອັນນີ້? ໜຶ່ງ ສອງ ສາມ ເຫັນບໍ່? ນີ້ ໜຶ່ງ ອັນນີ້ກໍຈະເປັນແບບທົ່ວໄປຕົວນີ້ເນາະ ປຶບ ເຫັນບໍ່? ແລ້ວທົດສອບ ເຮົາກໍຄົ້ນຫາຕື່ມ ເລື່ອນເອົາຢູ່ນີ້ກໍໄດ້. ແຖມໃສ່ສາກ ແລະ ເປັນລາຍການແຖມຕົວນີ້ເນາະ. ໂອເຄ ນີ້ທົດສອບຕື່ມ ຕົວນີ້ ເຫັນບໍ່? ຖ້າວ່າເປັນໂທລະສັບ ເຮົາເລືອກເຂົ້າມາ ແມ່ນບໍ່ ຫຼືວ່າເປັນເຄື່ອງເນາະ ມັນຈະໃຫ້ເລືອກວ່າຊິຊື້ສະເປັກໃດເຂົ້າແດ່ ແບບນີ້. ກົດເລືອກ ເຮົາເລືອກສະເປັກແມ່ນ 128 ກິກ ແມ່ນບໍ່? ເຮົາກໍເອົາເຂົ້າມາຕື່ມ. ສົມມຸດເຮົາຊິຊື້ຂອງ 128 ກິກສີເທົາ ເມື່ອກີ້ເຮົາເຂົ້າໄປແຕ່ສີຂາວນີ້ ອັນນີ້ເອົາສີເທົາເນາະ ຊອບ ແມ່ນບໍ່? ຊື້ 512 ກິກສີເທົາ ສະແດງວ່າເຮົາເອົາເຂົ້າມາຄົບ ແມ່ນບໍ່? ເຮົາເຂົ້າມາຄົບໝົດແລ້ວນີ້ ແຕ່ລະອັນ. ບາດນີ້ມັນຈະຍັງມີບໍລິການເນາະ ໂຕໜຶ່ງທີ່ເຮົາເພີ່ມໄປ ເຮົາຄືວ່າໃສ່ຊື່ວ່າຈະໄດ້ປົດລັອກບໍ່? ບໍລິການຈະບໍ່ຂຶ້ນມາຢູ່ນີ້ ເພາະບໍລິການບໍ່ມີການຈັດສະຕັອກເນາະ. ບາດນີ້ເຮົາຊື້ເຂົ້າມາສາມອັນນີ້ ໂທລະສັບໂຕນີ້ສະເປັກ 512 ກິກສີເທົານີ້ ມີຈັກເຄື່ອງທີ່ຊື້ມານະ? ເອົາອີເມມາຍິງປຶບ ໄດ້ໂຕໜຶ່ງ ເຫັນບໍ່? ນີ້ ຍິງແລ້ວເອັນເຕີ ຍິງເຂົ້າມາຕື່ມ ເອັນເຕີ ຍິງເຂົ້າມາຕື່ມ. ສົມມຸດເຮົາຊື້ມາ 10 ເຄື່ອງ ກໍເອົາມາຍິງ 10 ແຖວແບບນີ້ ຂະຫຍາຍໄດ້ແບບນີ້. ແລ້ວບາດນີ້ 28 ກິກນີ້ ສີເທົາມີຈັກເຄື່ອງ? ເລກອີເມຈະຕ້ອງບໍ່ຊ້ຳກັນເນາະ. ນີ້ ອັນນີ້ຊື້ມາສອງ ແລ້ວໂຕສີນີ້ຊື້ມາຈັກອັນ? ສອງ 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 ສີ່ ແມ່ນບໍ່? ເປັນແປດ. ແລ້ວບາດນີ້ແຖມ ລາຍການແຖມທີ່ເຮົາຊື້ເຂົ້າມານີ້ ອັນນີ້ແມ່ນເພີ່ມຈຳນວນນີ້ເລີຍ. ສົມມຸດຊື້ມາ 10 ອັນນີ້ເປັນໂຕລາຍການທົດສອບທີ່ເປັນສະຕັອກທົ່ວໄປເນາະ ຊື້ມາ 10 ແມ່ນບໍ່? ໝາຍເຫດສາມາດໃສ່ໄດ້ ຊື້ແນວໃດໄປແນວໃດໄປຊີ້ ກົດບັນທຶກ. ໂອເຄ ບາດນີ້ເຮົາມາເບິ່ງລາຍການສິນຄ້າເຮົາ ເຫັນບໍ່? ທົດສອບແຖມນີ້ມີ 10 ເຫັນບໍ່? ນີ້ມີ 10 ສະຕັອກ ເຫັນບໍ່? ອັນນີ້ທົດສອບໂທລະສັບມີແປດ ເພາະວ່າຫຍັງ? ເພາະວ່າອັນນີ້ມີສອງ ມີສອງ ມີສີ່ ເຫັນບໍ່? ນີ້ ຖ້າໄປກົດແກ້ໄຂເບິ່ງ ມັນຈະມີເລກຊີຣຽວທີ່ເຮົາຊື້ເຂົ້າມາເພີ່ມຢູ່ໜ້ານີ້ໃຫ້ອັດຕະໂນມັດ ເຫັນບໍ່? ເປັນແບບນີ້ເນາະ. ແລ້ວກໍຈະມີທົດສອບສະຕັອກທົ່ວໄປນີ້ມີ 10 ອັນນີ້ເຫັນບໍ່? ມີ 10 ແບບນີ້. ທີນີ້ເວລາເຮົາໄປຂາຍເນາະ ມັນຈະຂາຍໂດຍການຍິງບາໂຄດ ຫຼືຈະຍິງໂດຍເລກຊີຣຽວນຳເບີກໍໄດ້. ຕົວຢ່າງເຮົາໄປລອງໜ້າຂາຍເນາະ ນີ້ ເຮົາເຂົ້າມານີ້ມັນຈະເລືອກຢູ່ນີ້ ສັງເກດວ່າເມົາສ໌ມັນຈະເລືອກ ແລ້ວກໍເອົາຊີຣຽວມາຍິງ ປຶບ ມັນຈະເຂົ້າເລີຍ ເຫັນບໍ່? ຖ້າສົມມຸດຕົວໃດທີ່ເປັນຕົວນີ້ເນາະ ໂທລະສັບທີ່ເຮົາເພີ່ມເຂົ້າມາ ເຫັນບໍ່? ເຮົາກົດເລືອກຂາຍເອງ ອັນນີ້ ສະເປັກອັນນີ້ມີຈັກເຄື່ອງ? ມີສອງ ອັນນີ້ມີສອງ ອັນນີ້ມີສີ່ ກົດເຂົ້າໄປຈະມີເລກຊີຣຽວ ເຫັນບໍ່? ຖ້າສົມມຸດວ່າເຮົາມີເລກຊີຣຽວຂອງເຄື່ອງໂທລະສັບນະ ເຮົາບໍ່ຢາກມາຄົ້ນ ບໍ່ຢາກມາຍິງ ເຮົາເອົາຊີຣຽວມາຍິງປຶບ ເອັນເຕີ ມັນຈະເຂົ້າມາເລີຍ ຈະເປັນໂທລະສັບສະເປັກນີ້ ລຸ້ນນີ້. ຖ້າເຮົາມາເລືອກເອງ ມັນກໍຈະໃຫ້ເລືອກ ສະຕັອກຫຼຸດໄປສາມແລ້ວ ເພາະວ່າຖືກເລືອກຕົວນີ້ແລ້ວ. ອັນນີ້ອອກໄປໜຶ່ງ ເລືອກຊີຣຽວຕົວນີ້ ສະແດງວ່າຕົວນີ້ຕົວເຫຼືອໜຶ່ງ ອັນນີ້ເຫຼືອສອງ ເຫຼືອສາມ ນີ້. ຂາຍແບບງ່າຍໆເນາະ ເອົາເລກຊີຣຽວມາຍິງ ຫຼືບາໂຄດມາຍິງ ຫຼືຄົ້ນຫາໂດຍຊື່ກໍໄດ້ໝົດ. ແລ້ວກະເຄື່ອງແຖມ ເຮົາກົດເລືອກເລີຍ ເຄື່ອງແຖມ ທົດສອບຕົວນີ້ເຂົ້າມາ ເຫັນບໍ່? ເປັນແຖມຟຣີ ຈະບໍ່ມີເງິນ ຕົວນີ້ຈະມີເງິນ ເຫັນບໍ່? ແຖມຟຣີສອງ. ທີນີ້ເຮົາກໍສາມາດກົດສ້າງໃບສະເໜີລາຄາກໍໄດ້ ສ້າງໃບສະເໜີ ສາມາດໃສ່ໝາຍເຫດ ແລ້ວກໍບັນທຶກ. ແຕ່ຖ້າຈະຊຳລະເລີຍ ກົດຊຳລະ. ກ່ອນກົດຊຳລະເນາະ ສາມາດເລືອກວ່າຈະໂອນເປັນເງິນຫຍັງ. ໂດຍປົກກະຕິຈະເລືອກເປັນເງິນສົດ ມັນຈະເລືອກເຕັມມາເລີຍ. ຖ້າວ່າເຂົ້າໃຈເປັນເງິນສົດ ເຂົ້າມາໃນນີ້ຈະໃຊ້ສ່ວນຫຼຸດເປັນ 10% ຢູ່ນີ້ ແຕ່ຈະໃຊ້ເປັນເງິນ ໃຊ້ຢູ່ນີ້ ສົມມຸດຫຼຸດ 50,000 ເຫັນບໍ່? ແບບນີ້ມັນກໍຈະຕັດອອກອັດຕະໂນມັດເນາະ. ບາດນີ້ສາມາດເຮັດໄດ້ຢູ່ນີ້. ຖ້າວ່າເຮົາຈະຈ່າຍແບບປະສົມກັນເນາະ ຕົວຢ່າງສ່ວນຫຼຸດເຮົາຈະບໍ່ມີສູນ ຕົວຢ່າງເນາະ ເງິນສົດນີ້ມັນຖືກ 32 ລ້ານ ເງິນສົດເຮົາຈະຈ່າຍໄປຢູ່ 150,000 ແລ້ວເງິນໂອນເຮົາຈະຈ່າຍທັງເຫຼືອທັງໝົດ ກົດເຕັມເລີຍ ເຫັນບໍ່? ມັນຈະເອົາຍອດທີ່ເຫຼືອມາ. ບາດນີ້ກໍຈະຈ່າຍເປັນສອງຢ່າງປະສົມກັນ ສົດແລະໂອນ. ອັນນີ້ເຮົາກໍຢືນຢັນເລີຍ. ສົມມຸດວ່າໃສ່ສ່ວນຫຼຸດ 10% ແບບນີ້ເນາະ. ໂອເຄ ຢືນຢັນ. ຍອດຊຳລະບໍ່ຄົບ ເພາະວ່າເຮົາກົດຮັບບໍ່ຖືກ ປຶບ ໂອເຄ ສຳເລັດ. ໃບບິນຂອງເຮົາຕັ້ງໄວ້ເປັນ ອັນນີ້ຈະເປັນເຄື່ອງປິ່ນໃບບິນຕົວນີ້ເນາະ. ເຮົາຕັ້ງເປັນ A4 ມັນກໍຈະອອກເປັນ A4 ແຕ່ວ່າອັນນີ້ເຮົາພັດວ່າໄປເລືອກເປັນເຈ້ຍປຣິນເຕີນ້ອຍ ຕ້ອງເລືອກເປັນປຣິນເຕີໃຫຍ່ A4 ຊະ ເຫັນບໍ່? ເພາະວ່າໜ້າຕັ້ງຄ່າເລືອກເປັນເຈ້ຍ A4 ໄວ້ ເຫັນບໍ່? ໃບບິນກໍຈະເປັນແບບນີ້ ຈ່າຍປະສົມເງິນສົດ ເງິນໂອນເທົ່າໃດ ເງິນທອນ ຈ່າຍສະກຸນເງິນອື່ນ ເຫັນບໍ່? ນີ້ກໍລະນີບິນ A4. ຫຼັງຈາກທີ່ເຮົາຊຳລະສຳເລັດ ມັນກໍຈະອອກມາແບບນີ້ເນາະ ເຮົາກໍສາມາດໄປເບິ່ງໄດ້ ໜ້າໃບບິນການຂາຍ ຕົວນີ້ເຫັນບໍ່? ເງິນສົດບວກວິຊາວັນ ທີ່ຕົວນີ້ກໍສາມາດເບິ່ງຢູ່ນີ້ໄດ້. ຖ້າວ່າໃຊ້ລະບົບອອນລາຍ ສາມາດເບິ່ງບິນ ຫຼືວ່າແຊບິນໄປຫາລູກຄ້າໄດ້ ແຕ່ຕົວອອບລາຍຈະແຊບໍ່ໄດ້ເນາະ. ສາມາດພິມບິນຄືນ ບິນ A4 ມາຕິດກ່ອງໄດ້ ແລ້ວກໍຄືນສິນຄ້າໄດ້. ຄືນສິນຄ້າກໍສາມາດມາຄືນຈັກອັນເນາະ ສາມາດມາຄືນຈັກອັນ ຈັກອັນ ນີ້ ກໍເພີ່ມເຂົ້າໄປ ແລ້ວກໍກົດຢືນຢັນ. ສາມາດເຫດຜົນວ່າຈະເປັນຫຍັງຈຶ່ງຄືນ ມັນກໍຈະນຳສະຕັອກກັບຄືນມາໃຫ້ ແບບນີ້ເນາະ. ອັນນີ້ກໍຄືເພີ່ມລາຍການສິນຄ້າ ແລະ ລາຍການສິນຄ້າສາມາດເຊັກສະຕັອກຢູ່ໃນໜ້ານີ້ກໍໄດ້ເລີຍເນາະ ຫຼືຈະມາເຊັກແບບລະອຽດກໍຈະແມ່ນໜ້າລາຍງານສະຕັອກຕົວນີ້ ເຫັນບໍ່? ລາຍງານສະຕັອກເຮົາຈະເບິ່ງແບບລະອຽດທັງໝົດເລີຍ ລາຄາຂາຍ ຈຳນວນໃນສະຕັອກ ຕີມູນຄ່າພ້ອມ ເຫັນບໍ່? ຖ້າຈະເລືອກຕາມປະເພດສິນຄ້າກໍສາມາດເລືອກໄດ້ ຕົວຢ່າງວ່າ ຕົວທີ່ເຮົາເພີ່ມຂຶ້ນມາໃໝ່ເນາະ ຈະເປັນສິນຄ້າທົດສອບໂທລະສັບຕົວນີ້ ເຮົາສາມາດກັ່ນຕອງ ປຶບ ເຫັນບໍ່? ສິນຄ້າຕົວນີ້ມັນຈະມີຈັກເຄື່ອງ ຈັກສະເປັກ ແຕ່ລະສະເປັກຍັງເຫຼືອຈັກອັນ ສາມາດພິມລາຍງານໄດ້. ສົມມຸດເຮົາຈະເບິ່ງແຕ່ຂອງ iPhone 15 ກໍກົດກັ່ນຕອງ iPhone 15 ຕົວນີ້ມີຈັກສະເປັກ ແຕ່ລະສະເປັກເຫຼືອສະຕັອກເທົ່າໃດ ແບບນີ້ເລີຍ. ໂອເຄເນາະ ງ່າຍໆ. ແລ້ວກະຜູ້ໃຊ້ງານກໍເຂົ້າມານີ້ ສາມາດມາແກ້ໄຂແອດມິນ ບັນຊີແອດມິນເຮົາກໍຢູ່ນີ້ເນາະ ມາໃສ່ລະຫັດໃໝ່ຢູ່ນີ້ໄດ້. ຄ່າຄອມມິດຊັນບໍ່ໃສ່ກໍໄດ້ເນາະ ເງິນເດືອນບໍ່ໃສ່ກໍໄດ້ ຮູ້ກໍຕ້ອງເປັນແອດມິນ ແລ້ວກໍກົດບັນທຶກ. ແລ້ວກະອັນນີ້ເປັນພະນັກງານ ຖ້າບໍ່ໃສ່ກໍລຶບຖິ້ມ ຖ້າຈະເພີ່ມມາກໍກົດເພີ່ມນີ້ ໃສ່ຊື່ເນາະ ເປັນພາສາອັງກິດເນາະ ແລ້ວກະເລືອກເປັນພະນັກງານຂາຍ ແລ້ວກະເງິນເດືອນຊິໃສ່ກໍໄດ້ ບໍ່ໃສ່ກໍໄດ້ ຄອມມິດຊັນຈັກເປີເຊັນ ລະຫັດຜ່ານຕ້ອງໃສ່ເນາະ ແລ້ວກະເພີ່ມ ເວລາເຂົາເຂົ້າໃສ່ກໍເຂົ້າໃສ່ຕາມບັນຊີຂອງເຂົາ ແບບນີ້. ຫຼັງຈາກນັ້ນກໍຈະມີກໍລະນີສົມມຸດວ່າລູກຄ້າມາຊື້ແລ້ວຄ້າງຊຳລະເນາະ ໃບບິນ ຕົວຢ່າງ ສົມມຸດວ່າເຂົາຊື້ອັນນີ້ສະຕັອກໝົດ ໂອເຄ ເຂົາຊື້ຕົວນີ້ 650,000 ເຂົາຄ້າງຊຳລະເນາະ ຄ້າງຊຳລະເທົ່າໃດ 650,000 ເນາະ ເຮົາກໍເລືອກລູກຄ້າກ່ອນເນາະ ຕົວນີ້ເນາະ ເຮົາຕ້ອງໃສ່ຊື່ລູກຄ້າໃໝ່ທີ່ວ່າຄ້າງຫັ້ນກ່ອນ ເພື່ອເຮົາຈື່ໄດ້ເນາະ ອາດຈະເປັນຊື່ແມ່ນກໍໄດ້ ແລ້ວກໍຕາມດ້ວຍເບີໂທຂອງເຂົາຊີ້ນະ ທີ່ຢູ່ຂອງເຂົາ ຖ້າມີເນາະ ກໍກົດບັນທຶກ. ຂໍ້ນີ້ມີລູກຄ້າແລ້ວ ເບີນີ້ມີລູກຄ້າແລ້ວ ເຮັດ ໂອເຄ ເຫັນບໍ່ ກໍຈະເປັນລູກຄ້າຕົວນີ້. ທີນີ້ກໍມາຊຳລະ ແລ້ວກໍຄ້າງຊຳລະ ເຮົາເລືອກເປັນແບບຄ້າງຊຳລະ ເຫັນບໍ່? ຄ້າງຊຳລະ ໂອເຄ ຢືນຢັນ. ຕົວນີ້ກໍຈະເປັນຄ້າງຊຳລະເນາະ ປຶບ ບາດນີ້ເຮົາກໍກັບໄປໜ້າຈັດການ ໃບບິນການຂາຍ ມັນກໍຈະເປັນຄ້າງຊຳລະຢູ່. ຖ້າວ່າບິນໃດທີ່ເປັນຄ້າງຊຳລະເນາະ ມັນກໍຈະມີປຸ່ມໃຫ້ຊຳລະ. ສາມາດເບິ່ງຢູ່ນີ້ກໍໄດ້. ຕົວໃດທີ່ເປັນລາຍການຄ້າງຊຳລະກໍຈະມີປຸ່ມຊຳລະຂຶ້ນມາ ຫຼືເຮົາຈະມາເບິ່ງບ່ອນຄ້າງຊຳລະ ລູກຄ້າຄ້າງຊຳລະຢູ່ນີ້ກໍໄດ້ ເຫັນບໍ່? ກໍຈະມີລາຍການສະເພາະແຕ່ຄ້າງຊຳລະຂຶ້ນມາ ກົດຊຳລະຢູ່ນີ້ກໍໄດ້ ນີ້ ເລືອກແບບດຽວກັນ ເພື່ອຄວາມສະດວກເນາະ ຊຳລະຢູ່ນີ້ກໍໄດ້ ລາຍການສິນຄ້າ ໃບບິນການຂາຍສິນຄ້າ ແລ້ວກໍກົດຊຳລະ ເລືອກວ່າເງິນສົດຫຼືໂອນ ຖ້າເປັນສົດກໍໄປນີ້ ຢືນຢັນ ມານີ້ໄດ້ເລີຍ. ການຊຳລະເມື່ອກີ້ນີ້ ເຮົາສາມາດຊຳລະເທື່ອໜ້ອຍກໍໄດ້ ຖ້າເຂົ້າມາຊຳລະ 50 ໃສ່ 50 ແລ້ວມັນກໍຍັງເຫຼືອອີກ 50 ແລ້ວມັນກໍຈະມີປະຫວັດການຊຳລະຂຶ້ນມາໃຫ້ເຮົາແບບນີ້ເນາະ. ນອກຈາກນັ້ນ ບັດນີ້ມາເບິ່ງເລື່ອງການພິມບາໂຄດ. ການພິມບາໂຄດສິນຄ້າ, ສິນຄ້າໃດທີ່ບໍ່ມີບາໂຄດຫັ້ນນະ ເຮົາສ້າງໄວ້ຮຽບຮ້ອຍແລ້ວເນາະ. ມັນພິມບາໂຄດໄດ້ຢູ່ສອງບ່ອນເນາະ ກໍຄືລາຍການສິນຄ້າ ແລ້ວກໍຈະມີປຸ່ມພິມບາໂຄດແບບນີ້ ເຫັນບໍ່? ເລືອກຈຳນວນ ເລືອກຂະໜາດບິນ ຢູ່ນີ້ເລີຍກໍໄດ້ ຫຼືເຮົາຈະມາພິມບາໂຄດຢູ່ນີ້. ອັນນີ້ສາມາດຄົ້ນຫາ ຫຼືສະແກນເນາະ. ຕົວຢ່າງວ່າເຮົາຈະພິມຕົວນີ້ ນີ້ ກໍຈະມີຕົວຢ່າງຂຶ້ນມາເບິ່ງ ຈະເອົາຈັກອັນ ຈະເອົາສີ່ອັນ. ຊື່ສິນຄ້າເຮົາບໍ່ຢາກສະແດງ ເຮົາກໍປິດອອກບາດນີ້. ແລ້ວຂະໜາດ ມັນຈະມີຂະໜາດ ເຮົາມີແຕ່ເລືອກໂຕຂະໜາດເນາະ. ຖ້າວ່າເປັນເຄື່ອງພິມບາໂຄດທີ່ຊື້ຈາກຮ້ານເຮົາໄປ ເຮົາຈະມີຂະໜາດທີ່ຕັ້ງໄວ້ໃຫ້ແລ້ວ ກໍຄື 40 ຄູນ 30 ເຮົາເລືອກໂຕນີ້ເນາະ. ເລືອກໂຕນີ້ ເຫັນບໍ່? ມັນກໍຈະພໍດີກັນ. ຖ້າວ່າຈະພິມຫຼາຍສິນຄ້າພ້ອມກັນ ກໍເລືອກໆເຂົ້າມາ ເຫັນບໍ່? ມັນກໍຈະລຽງ ແລ້ວກໍແຕ່ລະອັນມັນໃຊ້ຈຳນວນເທົ່າໃດແບບນີ້ ກໍກົດພິມ. ເວລາພິມບາໂຄດ ເຮົາເລືອກປຣິນເຕີເປັນຂອງປຣິນເຕີຮ້ານເຮົາ ກໍຈະເປັນໂຕນີ້. ນີ້ ມັນກໍຈະເປັນແບບນີ້ເລີຍ ແຖວຂຶ້ນມາ ຈະກົດປິ່ນເລີຍ. ຫຼັງຈາກໃສ່ເຈ້ຍຫຍັງຖືກຕ້ອງໝົດແລ້ວເນາະ ກໍປິ່ນແລ້ວກໍເອົາໄປຕິດແບບນີ້ເນາະ. ລາຍການໃດທີ່ບໍ່ມີບາໂຄດແລ້ວ ເຮົາຈຶ່ງມາພິມ. ລາຍການໃດທີ່ມີບາໂຄດມານຳສິນຄ້າ ແລ້ວກໍເຮົາເອົາແຕ່ບາໂຄດໄປຍິງໃສ່ຢູ່ລາຍການສິນຄ້າ ແລ້ວກໍບໍ່ຖ້າພິມເນາະ ໄປສະແກນໄດ້ເລີຍນະ. ແລ້ວກໍນອກຈາກນັ້ນກໍຈະມີລາຍງານຍອດຂາຍຕາມສິນຄ້າ. ຕອນນີ້ເຮົາຢາກເຊັກວ່າຍອດຂາຍສິນຄ້ານະ ມື້ວານນີ້ ເຊັກແຕ່ວານນີ້ ກໍມານີ້ ວັນນີ້ ເຫັນບໍ່? ເຮົາກໍຈະເຫັນລາຍການສິນຄ້າທີ່ມັນ ແຕ່ລະຊະນິດຫັ້ນນະ ທີ່ໄດ້ຂາຍຂຶ້ນມາ. ຖ້າໄລ່ເປັນເດືອນ ກໍຈະນັບໃຫ້ເປັນເດືອນ ແຕ່ລະສິນຄ້າຂາຍໄດ້ເທົ່າໃດ ລວມເປັນເງິນເທົ່າໃດ ປີນີ້ ເຫັນບໍ່? ຫຼືຈະເລືອກສະເພາະສິນຄ້າໃດໜຶ່ງກໍໄດ້ ຫຼືຈະກຳນົດຕັ້ງແຕ່ວັນທີໃດຫາວັນທີໃດ ແລ້ວກໍກົດສະແດງ ແລ້ວກໍພິມລາຍງານໄດ້. ແລ້ວກໍນອກຈາກຫັ້ນ ມັນກໍຈະມີລາຍຈ່າຍປະຈຳວັນ. ຢ່າລືມວ່າລະບົບເຮົາລາຍຈ່າຍມີສອງແບບ ໜຶ່ງ ລາຍຈ່າຍຈັດຊື້ເຂົ້າມາ ອັນນີ້ເປັນຈັດຊື້ສິນຄ້າທີ່ມີການຈັດສະຕັອກ ແລ້ວກໍລາຍຈ່າຍປະຈຳວັນຈະເປັນກ່ຽວກັບການເພີ່ມລາຍຈ່າຍທົ່ວໄປເນາະ. ອັນນີ້ສາມາດເລືອກປະເພດໄດ້ ແລ້ວກໍໃສ່ຈຳນວນເງິນ ຜູ້ຮັບເງິນ ຜູ້ໝາຍເຫດ ກໍຈະເປັນລາຍຈ່າຍອອກຕະຫຼາດ ແມ່ນຫຍັງຕ່າງໆ ເຮົາກໍມາໃສ່ຢູ່ນີ້ ຫຼືວ່າຊື້ສິນຄ້າແນວໃດກໍວ່າກັນໄປ. ແລ້ວກໍຈະມີລາຍງານກຳໄລຂາດທຶນ ໂຕນີ້ເນາະ ກຳໄລຂາດທຶນນະ ວິທີການເບິ່ງ ໜ້ານີ້ກັບໜ້າຫຼັກເນາະ. ໃນໜ້າຫຼັກນີ້ມັນຈະສະແດງຄ້າຍໆຄືກັນເນາະ ມັນຈະສະແດງຂອງມື້ນີ້ ອາທິດນີ້ ເດືອນນີ້ ປີນີ້. ສະນັ້ນ ລາຍງານກຳໄລຂາດທຶນກໍຄືກັນ ວັນນີ້ ຖ້າວັນນີ້ມັນຈະສະແດງແຕ່ຂອງວັນນີ້ເນາະ. ຕົວຢ່າງວ່າມື້ນີ້ເຮົາມີການຈັດຊື້ສິນຄ້າເຂົ້າ ເຮົາມີລາຍຈ່າຍ ເຫັນບໍ່? ອັນນີ້ເປັນລາຍຈ່າຍທົ່ວໄປ ອັນນີ້ລາຍຈ່າຍຈັດຊື້ ຈັດຊື້ນີ້ສູງ ເພາະວ່າເຮົາຊື້ສິນຄ້າເຂົ້າຫຼາຍ ເຫັນບໍ່? ລວມລາຍຮັບກໍຄືຍອດຂາຍເຮົາໄດ້ແຕ່ 29 ລ້ານປາຍ. ກຳໄລເບື້ອງຕົ້ນ ກຳໄລເບື້ອງຕົ້ນນີ້ແມ່ນກຳໄລທີ່ໄດ້ມາຈາກການຂາຍສິນຄ້າເນາະ. ຂາຍສິນຄ້າທີ່ມັນເອົາຕົ້ນທຶນຫັ້ນນະ ມາລົບໃຫ້ ເອົາຍອດຂາຍຫັ້ນມາລົບໃຫ້ຕົ້ນທຶນ ຈະໄດ້ອອກເປັນກຳໄລເບື້ອງຕົ້ນເນາະ. ຢູ່ນີ້ເປັນຫຍັງກຳໄລເບື້ອງຕົ້ນເຮົາຈຶ່ງສູງ? ເພາະວ່າເຮົາຈະມີພວກບໍລິການຫຍັງທີ່ບໍ່ມີຕົ້ນທຶນໃດໆ ເຮົາໄດ້ເຮັດບໍລິການຈຸດນັ້ນໄປ ເຫັນບໍ່? ແລ້ວກະກຳໄລສຸດທິເນາະ ກຳໄລສຸດທິນີ້ມັນຈະໄດ້ມາຈາກເອົາລາຍຮັບທັງໝົດນີ້ມາລົບໃຫ້ລາຍຈ່າຍທົ່ວໄປ ລົບໃຫ້ຕົ້ນທຶນການຈັດຊື້ທັງໝົດມື້ນີ້ ມັນຈຶ່ງເຮັດໃຫ້ມີລາຍຈ່າຍແຕກຕ່າງກັນ. ສະນັ້ນ ຖ້າຈະເບິ່ງລາຍງານຂອງແຕ່ລະວັນເນາະ ໃຫ້ເບິ່ງລາຍງານກຳໄລເບື້ອງຕົ້ນເປັນຫຼັກ. ອັນນີ້ເປັນພຽງຕົວກຳໄລສຸດທິນີ້ເປັນພຽງຕົວທີ່ວ່າເອົາຍອດລວມຂອງລາຍຮັບທັງໝົດຫັ້ນນະ ທັງໝົດຂອງທີ່ເຮົາກັ່ນຕອງເປັນມື້ເປັນວັນເປັນປີ ມາລົບທັງລາຍຈ່າຍທັງໝົດຂອງຊ່ວງກັ່ນຕອງຫັ້ນ. ແຕ່ວ່າສິນຄ້າທີ່ເຮົາຊື້ເຂົ້າມາ ມັນຍັງບໍ່ໄດ້ມີການຂາຍເທື່ອ ມັນຈຶ່ງເຮັດໃຫ້ກຳໄລສຸດທິຈະຕິດລົບ ຫຼືວ່າມີຍອດສູງກວ່າ. ສະນັ້ນ ຕົວຫຼັກເຮົາເບິ່ງຕົວນີ້ເນາະ. ອັນນີ້ລາຍຮັບຈາກບໍລິການ ແລ້ວກໍຈະມີກຣາຟໃຫ້ເບິ່ງເນາະ ກໍຄືໜ້າຫຼັກນີ້ກໍຄືກັນນີ້ ເຫັນບໍ່? ຍອດຂາຍຂອງມື້ນີ້ ອັນນີ້ເຫັນບໍ່? ກຳໄລເບື້ອງຕົ້ນ ເຮົາເບິ່ງກຳໄລເບື້ອງຕົ້ນນີ້ ຊາເບິ່ງເປັນມື້ນີ້ ອັນນີ້ລາຍຈ່າຍທົ່ວໄປມື້ນີ້ເຮົາບໍ່ມີ. ກຳໄລສຸດທິຈະຖືກແບບນີ້ ເພາະວ່າມັນມີການຫັກຕົ້ນທຶນຂອງຈັດຊື້ລວມທັງໝົດ. ອັນນີ້ເປັນມູນຄ່າຂອງສິນຄ້າທີ່ເຮົາມີ. ແລ້ວກະບໍລິການສ້ອມແປງຕົວນີ້ເນາະ, ລາຍການສ້ອມແປງນີ້ເຂົ້າມາຈະເປັນລາຍການ ນີ້ ລາຍການສາມາດລົບ ແກ້ໄຂ ພິມ ຕິດຕາມ. ຕິດຕາມກໍແມ່ນກົດເບິ່ງວ່າຮັບເຄື່ອງເຂົ້າມື້ໃດຍາມໃດ ສຳເລັດຍາມໃດເນາະ. ນີ້ປ່ຽນສະຖານະ ອັນນີ້ກໍເປັນສຳເລັດແລ້ວແມ່ນບໍ່? ຄືຕົວໃດທີ່ຍັງ ອັນນີ້ຮັບຄືນແລ້ວແມ່ນບໍ່? ເບິ່ງສະຖານະ ມັນກໍຈະເປັນຮັບຄືນແລ້ວ. ຖ້າວ່າເຮົາປ່ຽນສະຖານະເປັນລໍດຳເນີນການ ມັນກໍຈະບອກວ່າລໍດຳເນີນການ. ຖ້າຕິດຕາມເນາະ ຕິດຕາມກໍຈະບອກນີ້ ມາຮອດນີ້ ແບບນີ້ເນາະ. ທີນີ້ເຮົາຢາກສ້າງໃໝ່ເນາະ, ສ້າງໃໝ່ກໍກົດສ້າງນີ້. ຊື່ລູກຄ້າ ຜູ້ເຂົ້າມາບໍລິການ ເຮົາກໍໃສ່ໄປ ເບີໂທ ຂໍ້ມູນບໍລິການແມ່ນເຮັດຫຍັງ ລາຍລະອຽດເນາະ ເຮັດຫຍັງແດ່ ເຫັນບໍ່? ອາໄຫຼ່ທີ່ໃຊ້ ເຮົາກໍໄປເລືອກອາໄຫຼ່ເຮົາ ນີ້ ເຮົາສາມາດເລືອກເຂົ້າມາໄດ້ ເລືອກມາໄດ້ ເຫັນບໍ່? ມີປົດລັອກ ມີຫຍັງແດ່ບໍ່ ເຮົາກໍສາມາດໃສ່ເຂົ້າມາ ແມ່ນເນາະ. ແລ້ວກະຄ່າບໍລິການເທົ່າໃດ ອັນນີ້ສະເພາະແຕ່ຄ່າສິນຄ້າທີ່ມັນລວມກັນເນາະ ສິນຄ້າອາໄຫຼ່. ຖ້າມີຄ່າບໍລິການຄ່າມືພິເສດຕ່າງຫາກ ກໍໃສ່ຕ່າງຫາກໄປ. ແລ້ວກະລະຫັດຜ່ານເຄື່ອງ ຖ້າກໍລະນີເປັນໂທລະສັບ ຫຼື ເຄື່ອງເນາະ ສາມາດເລືອກໄດ້ວ່າບໍ່ມີ ຫຼືວ່າມີ. ຖ້າມີຈະເປັນຕົວເລກ ກໍໃສ່ເປັນຕົວເລກ ຕົວຢ່າງວ່າ 1 2 3 4 5 6 7 8 9 ແບບນີ້ ຫຼືຈະເປັນແບບແພັດເທີນ ກໍສາມາດຂຽນໄດ້ ກົດຄ້າງໄວ້ແລ້ວກໍລາກໄປ ເຫັນບໍ່? ກໍຈະໄດ້ແພັດເທີນຂຶ້ນມາ ກໍມາເຮັດແບບນີ້ ກໍກົດບັນທຶກ. ຕົວນີ້ກໍຈະເປັນລໍຖ້າດຳເນີນການ ເຊັກສະຖານະເນາະ. ຖ້າວ່າຢາກເບິ່ງລະຫັດເຄື່ອງ ກໍຈະມີລະຫັດເຄື່ອງຂຶ້ນມາ. ພິມບິນ ກໍກົດພິມບິນໄດ້ເນາະ ແລ້ວກໍຈະປິ່ນອອກໄປ ອັນນີ້ເລີຍເນາະ. ໂອເຄ ຖ້າວ່າປ່ຽນສະຖານະ ລູກຄ້າມາຮັບແລ້ວ ສຳເລັດແລ້ວ ສຳເລັດແລ້ວ ແຕ່ລູກຄ້າຍັງບໍ່ມາຮັບເທື່ອເນາະ. ຖ້າຈະປ່ຽນເປັນຮັບຄືນແລ້ວ ປ່ຽນເລີຍ. ຫຼັງຈາກທີ່ວ່າສຳເລັດ ລາຍຮັບຈະເພີ່ມຂຶ້ນ. ເມື່ອກີ້ເຮົາເບິ່ງລາຍຮັບຈາກບໍລິການຈະບໍ່ມີ ເຫັນບໍ່? ນີ້ ມັນປ່ຽນ 800,000 ແລ້ວ 800,000 ເນາະ. ຖ້າວ່າສົມມຸດວ່າບໍລິການຂອງເຮົານະ ຢູ່ໃນສະຖານະທີ່ເປັນລໍດຳເນີນການ ເຫັນບໍ່? ສັງເກດເບິ່ງ ເຫັນບໍ່? ນີ້ ສູນ ລາຍຮັບບໍລິການ. ຖ້າວ່າມັນບໍ່ສຳເລັດກໍຈະບໍ່ເກີດເປັນລາຍຮັບເນາະ. ໂອເຄ ກໍປະມານນີ້. ແລ້ວກໍທີ່ເຫຼືອເຮົາກໍລອງໄປສຶກສາເບິ່ງເນາະ ໃຫ້ລະອຽດກ່ອນນຳໃຊ້ລະບົບນີ້. ແລ້ວກໍຖ້າໜ້າຈໍເຮົາມັນນ້ອຍກໍພັບນີ້ເນາະ ໃຫ້ມັນເບິ່ງເນາະ ກວ້າງຂຶ້ນ. ແລ້ວກໍຖ້າສົມມຸດວ່າມັນຍັງ ໜ້າຈໍຍັງນ້ອຍ ຍັງບໍ່ສະດວກຢູ່ເນາະ ກໍສາມາດເຂົ້າລູກສອນຕົວນີ້ເນາະ ແລ້ວກໍເຂົ້ານີ້ ຊູມ ຊູມໃຫ້ໜ້າຈໍໃຫຍ່ ຊູມໜ້າຈໍນ້ອຍ ແບບນີ້. ປົກກະຕິກໍຕັ້ງເປັນ 100 ແບບນີ້ ແລ້ວກໍອອກຈາກລະບົບຕົວນີ້ເນາະ ແບບນີ້.